ສະບາຍດີທຸກຄົນ, ມື້ນີ້ມາຈະມາແນະນຳວິທີການຕັ້ງຄ່າໂປຣແກຣມ Microsoft Office ເນາະ ເພື່ອນຳໃຊ້ໃນການເຮັດວຽກເອກະສານຕ່າງໆເນາະ ສຳລັບເອກະສານລາຊະການເນາະ. ເຮົາຈະບໍ່ລໍຊ້າເນາະ ຈະໄປເລີ່ມນຳກັນເລີຍ. ທຳອິດເປີດໂປຣແກຣມເຂົ້າໄປເນາະ. ຂ້າພະເຈົ້າໃຊ້ເວີຊັນ 2019 ໜ້າຕາກໍຈະຄືກັນເນາະ ຕັ້ງຄ່າຈະຄ້າຍກັນແຕ່ລະເວີຊັນເນາະ. ເປີດໂປຣແກຣມເຂົ້າໄປເລີຍ. ທຳອິດເນາະ ກໍຄືການຕັ້ງຄ່າຟອນເນາະ ຟອນລາວ ສາມາດດາວໂຫຼດຢູ່ຕາມເວັບ ຟອນລາວມາລົງໃຊ້ໄດ້ເນາະ. ບັດນີ້ເຮົາຈະຕັ້ງຄ່າໃຫ້ມັນລັອກຟອນລາວ ໃຫ້ເວລາເປີດໂປຣແກຣມໃຫ້ມັນຕິດຟອນລາວອັດຕະໂນມັດເນາະ. ກົດເຂົ້າທີ່ແຈລຸ່ມສຸດນີ້ເນາະ ຫຼືວ່າຈະກົດ Control D ກໍໄດ້ເນາະ. ຈາກນັ້ນໃຫ້ເລືອກຟອນນີ້ເນາະ ຖ້າວ່າຕ້ອງການຢາກໃຫ້ເປັນຮູບແບບໂຕພາສາລາວເນາະ ເປັນຟອນເພັດສະຫຼາດ ໂຕພາສາອັງກິດ ແລະ ໂຕເລກໃຫ້ເປັນຟອນ Times Roman ກໍສາມາດປ່ຽນໄດ້ເນາະ. ແລ້ວກໍປ່ຽນໂຕເທິງເລີຍເນາະ ເປັນ Times Roman New Times Roman ນີ້ເນາະ. ສ່ວນໂຕນີ້ກໍໃຊ້ເປັນເພັດສະຫຼາດຄືເກົ່າເນາະ. ນີ້ເລືອກຂະໜາດໂຕໜັງສືເນາະ ແລ້ວກົດ Save as Default ເນາະ All Documents ກົດໂອເຄ. ອັນນີ້ເຮົາລອງພິມກັນເນາະ ເຮົາພິມພາສາອັງກິດເນາະ ມັນຈະຕິດຟອນ Times ໃຫ້ເນາະ Times New Roman. ອັນນີ້ເຮົາປ່ຽນເປັນພາສາລາວເນາະ ເວລາພິມເນາະ ກໍຈະເປັນຟອນເພັດສະຫຼາດໃຫ້ເຮົາເນາະ ແບບນີ້. ເປັນພາສາອັງກິດເນາະ ກໍຈະເປັນຟອນ Times New Roman ໃຫ້ເນາະ. ຕົວເລກເນາະ ກໍຈະເປັນຟອນ Times ໃຫ້ເຮົາໝົດເລີຍ. ແຕ່ວ່າຂໍ້ເສຍຄືເວລາເຮົາໃສ່ເປັນພາສາລາວ ພິມຕົວເລກມັນຈະບໍ່ອ່ານຟອນໃຫ້ເນາະ ມັນຈະບໍ່ເປັນຟອນ Times ໃຫ້ເຮົາເນາະ ເປັນແບບນີ້ ຈະເປັນຟອນເພັດສະຫຼາດໃຫ້ເຮົາຄືເກົ່າເນາະ ຖ້າເຮົາໃຊ້ພາສາລາວພິມຕົວເລກ. ສະນັ້ນຖ້າໃຊ້ພາສາອັງກິດພິມຕົວເລກ ມັນຈະເປັນ Times ໃຫ້ເຮົາເນາະ ຟອນ Times New Roman ໃຫ້ເຮົາແບບນີ້ເນາະ. ຕົວນີ້ເປັນການຕັ້ງຄ່າຟອນເນາະ ເອກະສານ ປົກກະຕິເອກະສານລາຊະການລາວເນາະ ຕົວໜັງສືພາສາລາວກໍຈະເປັນຟອນເພັດສະຫຼາດເນາະ ສ່ວນພາສາອັງກິດເນາະ ແລະ ຕົວເລກກໍຈະເປັນ Times New Roman ເນາະ ຕົວເລກເນາະ ກໍຈະປະມານນີ້ເນາະ ສຳລັບການຕັ້ງຄ່າລັອກຟອນ. ຕໍ່ໄປຈະເປັນການຕັ້ງຄ່າໜ້າເຈ້ຍເນາະ ຕັ້ງຄ່າໜ້າເຈ້ຍຈະເປັນການເຂົ້າທີ່ Layout ນີ້ເນາະ ຈາກນັ້ນກໍກົດທີ່ແຈລຸ່ມສຸດນີ້ຄືເກົ່າເນາະ Page Setup ນີ້ເນາະ. ຈາກນັ້ນກໍໃຫ້ມາເລືອກຢູ່ທີ່ Margin ນີ້ເນາະ Top ນີ້ຄືດ້ານເທິງເນາະ ໃສ່ເປັນ 2 ຊັງຕີແມັດເນາະ Bottom ນີ້ກໍຄືດ້ານລຸ່ມເນາະ ໃສ່ 2 ຊັງຕີແມັດຄືກັນ Left ນີ້ດ້ານຊ້າຍເນາະ ໃສ່ເປັນ 3 ຊັງຕີແມັດເນາະ ເພາະວ່າດ້ານຊ້າຍກໍລະນີເຮົາເປັນບົດສະຫຼຸບບໍ ເປັນເອກະສານເຮົາອາດຈະໄດ້ໃສ່ເປັນໜ້າປົກເນາະ ແລ້ວສ້າງແຜນການນີ້ອາດຈະໃສ່ເປັນໜ້າປົກໜີບເນາະ. ສ່ວນເບື້ອງຊ້າຍມັນຈະກວ້າງກວ່າເບື້ອງຂວາເນາະ ເບື້ອງຂວາຈະເປັນເບື້ອງທີ່ເບື້ອງນີ້ເນາະ ຈະເປັນເບື້ອງທາງຫຼັງຕົວໜັງສືເນາະ ບັດສຸດຕົວໜັງສືມັນຈະໃສ່ເປັນ 2 ຊັງຕີແມັດເນາະ ທາງໜ້າຈະໃສ່ເປັນ 3 ຊັງຕີແມັດ ເພື່ອເຮົາໄດ້ໜີບເອກະສານ ມັນຈະບໍ່ບັງຕົວໜັງສືເຮົາເນາະ. ຫຼັງຈາກຕັ້ງຄ່ານັ້ນແລ້ວເນາະ ໃຫ້ເຂົ້າໄປທີ່ Paper ນີ້ ແລ້ວກໍເລືອກເຈ້ຍນີ້ ໃຫ້ເລືອກເປັນ A4 ແບບນີ້ເນາະ ຂະໜາດມາດຕະຖານເອກະສານລາຊະການລາວກໍຄືຂະໜາດ A4 ເນາະ ແລ້ວກໍກົດ Set as Default ນີ້ເນາະ ກົດ Yes ເນາະ. ສຳລັບຄອມທ່ານໃດທີ່ວ່າບໍ່ໄດ້ປ່ຽນຫົວໜ່ວຍເນາະ ຫົວໜ່ວຍອາດຈະເປັນນິ້ວຢູ່ເນາະ ບໍ່ເປັນຊັງຕີແມັດຈັ່ງຊີ້ ກໍເຂົ້າໄປຕັ້ງຄ່າເນາະ ອີກຂັ້ນຕອນໜຶ່ງ ການປ່ຽນຫົວໜ່ວຍເນາະ ກໍຄືເຂົ້າໄປທີ່ File ຈາກນັ້ນກໍເຂົ້າໄປທີ່ Option ຈາກນັ້ນໃຫ້ເຂົ້າໄປທີ່ Advanced ເລື່ອນລົງມາຫານີ້ເນາະ Show ອັນນີ້ເນາະ ສ່ວນຄືມັນ Unit of ເນາະ ເລືອກເປັນຊັງຕີແມັດ ປົກກະຕິມັນຈະເປັນອັນນີ້ເນາະ ໃຫ້ປ່ຽນມາເປັນຊັງຕີແມັດເນາະ ຊັງຕີແມັດນີ້. ອີກຕົວໜຶ່ງເນາະ ເປັນການຕັ້ງຄ່າຂອບເອກະສານ ຂອບບ່ອນຂຽນເອກະສານ ກໍຢູ່ບ່ອນດຽວກັນນີ້ນະ ໃຫ້ເລືອກຕິກຕົວນີ້ເນາະ Show Crop Mark ຕົວນີ້ຈະມາເນາະ ຕິກ Show Crop Mark ຈະມີຂອບຕົວນີ້ມາ. ຕົວນີ້ຈະເປັນ Show Text Borderline ເນາະ ຈະເປັນ Show ບ່ອນເຮົາຂຽນຕົວໜັງສື ມັນຈະມີເສັ້ນມານຳເລີຍເນາະ ລອງເບິ່ງ ແບບນີ້ເນາະ ເສັ້ນມາແບບນີ້. ເຂົ້າມັນເກົ່າຄືນເນາະ Option Advanced ຕິກເອົາເນາະ ຂ້າພະເຈົ້າບໍ່ມັກໃຫ້ມີເສັ້ນຕາມຕົວໜັງສື ໃສ່ແຕ່ Show Crop Mark ສີແກ່ເນາະ ໃຫ້ຮູ້ຂອບທີ່ເຮົາຈະພິມເອກະສານ. ສ່ວນຕົວສຸດທ້າຍເນາະ ຄືການຕັ້ງຄ່າ Save Lock Font ເນາະ ກົດທີ່ Save ນີ້ເນາະ ມັນເຂົ້າມາກົດຢູ່ທີ່ Embed Font ຕິກເອົາທັງສອງອັນເລີຍ ກໍປ່ຽນນີ້ເປັນ All Document All New Document ເນາະ ເອກະສານ ກົດເອົາ ມັນຈະເປັນ Lock Font ເນາະ ເວລາຄອມໜ່ວຍເຮົາກັອບເອກະສານໃສ່ໜ່ວຍອື່ນທີ່ບໍ່ມີຟອນເຮົາ ມັນກໍຈະສາມາດອ່ານຟອນເດີມທີ່ເຮົາພິມໄດ້ເນາະ ຟອນມັນຈະບໍ່ແຕກ ເວລາໄປໃຊ້ຄອມໜ່ວຍອື່ນທີ່ວ່າບໍ່ມີຟອນທີ່ເຮົາພິມຢູ່ເນາະ ສາມາດລັອກຟອນຂອງເຮົາໄປນຳໄດ້. ໂອເຄ ລອງປິດແລ້ວເປີດໃໝ່ເບິ່ງ. ດມິນຈະມາລອງເຂົ້າເວີດລອງເບິ່ງເນາະ. ກົດເຂົ້າໄປເລີຍ ຈະມາເຊັກເບິ່ງວ່າເຮົາຕັ້ງຄ່າມັນໄດ້ເຮັດວຽກບໍ່ເນາະ. ແບບນີ້ເນາະ ຕົວນີ້ເປັນພາສາອັງກິດເນາະ ມັນກໍໄດ້ຂຶ້ນຖາມນິວໂຣມັນເນາະ ປ່ຽນເປັນຟອນລາວ ກໍຈະຂຶ້ນເພັດສະຫຼາດແບບນີ້ເລີຍເນາະ. ຖືວ່າສຳເລັດເນາະ ສຳລັບການຕັ້ງຄ່າລັອກຟອນ. ຕົວນີ້ເບິ່ງເຈຍເນາະ ເຂົ້າບ່ອນເກົ່າເນາະ ອັນນີ້ມັນຈະລັອກໃຫ້ເລີຍນີ້ເນາະ. ຖືວ່າສຳເລັດເນາະ ສຳລັບການຕັ້ງຄ່າໃນໄມໂຄຣຊອບເວີດ. ບັດນີ້ຖ້າຫາກວ່າທ່ານໃດເພີ່ມເຕີມອີກເນາະ ຖ້າຫາກວ່າທ່ານໃດຍັງບໍ່ມີແທັບບັນທັດ ຫຼືວ່າບໍ່ມີແທັບຕົວນີ້ ກໍເຊີນ ຕົວນີ້ກໍສາມາດເປີດອອກມາໄດ້ເນາະ ເຂົ້າທີ່ວິວ ແລ້ວກໍສາມາດເປີດໄດ້ເລີຍນີ້ເນາະ. ບາງຄົນອາດຈະຫາຍໄປແບບນີ້ເນາະ ສາມາດຕິກເລີຍໃຫ້ກັບມາໄດ້. ຕົວນີ້ຄືກັນເນາະ ກົດໄດ້. ນີ້ເປັນເພຈເນາະ ເປັນເຮດດິງ ມາເບິ່ງຫົວຂໍ້ເອກະສານ ຕົວນີ້ເບິ່ງໜ້າເຈຍເນາະ. ຖືວ່າສຳເລັດເນາະ ສຳລັບໄມໂຄຣຊອບເວີດ. ອັນນີ້ຈະມາແນະນຳເອັກເຊວໜ້ອຍໜຶ່ງເນາະ ການລັອກຟອນໃນເອັກເຊວ. ແນະນຳຢູ່ໃນເວີດ ແລ້ວຈະແນະນຳລັອກຟອນໃນເອັກເຊວນຳເນາະ ເອັກເຊວ. ກົດເຂົ້າໄປເລີຍເນາະ ເມື່ອຂ້າພະເຈົ້າລັອກຟອນແລ້ວຈະເປັນເພັດສະຫຼາດຂຶ້ນອັດຕະໂນມັດເລີຍເນາະ. ປົກກະຕິແລ້ວເຮົາເປີດຂຶ້ນມາມັນຈະເປັນຟອນຕ່າງປະເທດ ມັນຈະບໍ່ຂຶ້ນຟອນລາວເນາະ. ໃຜທີ່ຕ້ອງການຢາກລັອກຟອນເນາະ ໃຫ້ເຂົ້າທີ່ໄຟລ໌ເນາະ ຄືກັບໄມໂຄຣຊອບເວີດເລີຍເນາະ ເຂົ້າອອບຊັນ ແລ້ວກໍໃຫ້ມາປ່ຽນຟອນນີ້ເນາະ ເປັນຟອນເພັດສະຫຼາດ ເປັນຟອນເພັດສະຫຼາດນີ້ເນາະ ກົດໂອເຄເນາະ. ສ່ຳນີ້ກໍຖືວ່າສຳເລັດເນາະ ສຳລັບການລັອກຟອນໃນເອັກເຊວເນາະ. ຮອດນີ້ສຳລັບການແນະນຳກ່ຽວກັບການລັອກຟອນເອກະສານກໍຈະມີພຽງເທົ່ານີ້ເນາະ. ແລະ ສຸດທ້າຍນີ້ ສຳລັບທ່ານໃດທີ່ຕ້ອງການຢາກຮຽນຮູ້ກ່ຽວກັບພື້ນຖານຄອມພິວເຕີເນາະ ການນຳໃຊ້ໂປຣແກຣມພື້ນຖານເນາະ ໃນຄອມພິວເຕີ ເປັນຕົ້ນແມ່ນໄມໂຄຣຊອບ ພວກໂຟໂຕຊອບ ພວກນີ້ເນາະ ຫຼືວ່າຈະເປັນການລົງວິນໂດເນາະ ທ່ານໃດທີ່ວ່າຕ້ອງການຈະລົງວິນໂດໃໝ່ ລົງໂປຣແກຣມເນາະ ຫຼືວ່າແກ້ໄຂບັນຫາຄອມຕ່າງໆ ສາມາດຕິດຕໍ່ຫາຂ້າພະເຈົ້າໄດ້.